ສະບາຍດີຕອນເຊົ້າເດີ ໂລ່ງແຈ້ງເດີນີ້. ສະໜາມບິນເກົ່າຢູ່ນີ້ ແຕ່ໄປບໍ່ຮອດຈ້ະ. ສັນພູໝອກພຸ້ນເດີ ມື້ນີ້ວ່າຊິໄປຂຶ້ນສັນພູໝອກ ແຕ່ວ່າເປັນໄປໄດ້ບໍ່? ອ້າຍນ້ອງເພິ່ນເຈັບຂາໝົດ. ສັນພູໝອກ ສະໜາມບິນເກົ່າ. ລວມດຽວວ່າຊິໄປທາງໃດດີນີ້? ລວມດຽວຍັງບໍ່ໄດ້ເດ້. ຮອດລະເດ້ສະໜາມບິນ. ມື້ກີ້ນີ້ວ່າຊິບໍ່ມາລະ ແຕ່ຄິດໄປຄິດມາກໍມາຮອດໂລ່ງແຈ້ງ ກໍຕ້ອງມາຢຽບໃຫ້ໄດ້ເດ້ສະໜາມບິນ. ສະໜາມບິນເກົ່າເດີ ພຸ້ນແຫຼະ ຕັ້ງແຕ່ພຸ້ນ ໄກຈາກບ່ອນຢືນນີ້ ຈາມພຸ້ນອີກ ຍາວສຸດແລ້ວນີ້ສະໜາມບິນ ສະໜາມບິນເກົ່າເດີ ໂລ່ງແຈ້ງເດີນີ້. ເປ່ເພໝົດ ເຂົາບໍ່ໄດ້ສ້ອມແປງຫຍັງເລີຍ ເຂົາປະໄປເລີຍ ໃຫ້ຢູ່ໃນສະພາບເດີມເລີຍພຸ້ນນະ. ໂລ່ງແຈ້ງ. ຫາກະມາເທື່ອທຳອິດເລີຍ. ອ້າຍນ້ອງພັກຢູ່ບ້ານພັກຕອນນີ້. ໂອ້ ດາວອັງຄານແຮ່ງມີລົມຫຼາຍເດ້. ໄປໃສ? ໄປນຳກັນເດ້ຊັ້ນນະ ເດີ ທຸກຄົນ ຊິພາໄປນຳຫຼານສອງຄົນເດີ. ກະວ່າຢ້ານຈັ່ງຊີ້ນີ້ ໄປນຳເບິ່ງດູ. ໂອ້ ແຕກໝົດແລ້ວນີ້ ມີຮາກ. ເຂົ້າໄປເອີຍ ຂະຫຍັກ. ໂອ້ ເຂົາບໍ່ໃຫ້ຕົວຍຸງເຂົ້າໄດ້ຊັ້ນນີ້. ໂອ້ ເຂົ້າໄປແລ້ວມັນມີຮູຫຍັງຢູ່ຫັ້ນ. ເອົ້າ ມັນແຕກເດ້ ມັນຫາກະແຕກເດ້ນີ້. ໂອ້ ປາກັບໂຮງຮຽນຮາກ. ແມ່ນແຫຼະ. ເພິ່ນບອກວ່າຫ້າມຖິ້ມຂີ້ເຫຍື້ອມື້ນີ້. ເອົ້າ ລົດຄັນນີ້ມັນ ເພິ່ນຢູ່ອີນີ້. ແມ່ນນະ? ໄປເຫັນເກີດ ໄປເຫັນອັນທັດອີນີ້. ໂອ້ ເອົາ ເພິ່ນເມືອໝົດ ສົງໄສ. ອັນນີ້ເປັນຫ້ອງພັກ ຮູ້ແຫຼະ ອາຈານ ຄືແຕກເມື່ອກີ້ນະ ນີ້ແຕກເບິດເລີຍ ທັງນັ້ນລະເລະເປະເລີຍ. ຫຼານນ້ອຍສອງຄົນນີ້ ຕົນນີ້ ອະລອກ ອະລອກເດີ. ແກບອກອີ່ແມ່ວ່າໃຫ້ໄປຂຶ້ນຜາຕົວນີ້ບໍ່? ໂອ້ ຄວາມສູງນີ້ຄືຊິບໍ່ເວົ້າແລ້ວເນາະ. ຈະສຽວສັນຫຼັງ. ແມ່ນແລ້ວ. ເອົ້າ ອີລັກທຸງເຮັດໄປວ່າຂຶ້ນໄປໄດ້ບໍ່? What the hell ລະວັງ ລະວັງຫງາຍຫຼັງ. ເດັກກໍວ່າແລ້ວມີຄົນຢູ່ ເດັກນ້ອຍກໍຍັງມີ. ໂອ້ຍ ເດັກນ້ອຍບໍ່ສຽວສັນຫຼັງເລີຍນີ້. ເພາະວ່າຕົວນີ້ແປກທີ່ສຸດເລີຍ. ລົດຄັນນີ້ແມ່ນລົດສະໄໝແຕ່ກີ້ເລີຍເນາະ. ແມ່ນ ສະໄໝແຕ່ກີ້ຈະໄດ້ສະອາດ. ແນ່ ລົດອັນ ລົດອີແຕນກັບລົດສະໄໝແຕ່ກີ້ຕິເບາະ? ລົດອີແຕນສະໄໝແຕ່ກີ້ເດ້ນີ້. ກະລາລົດ ກະລາລົດຂອງ ເອົາ ຂໍສຳພາດແດ່ຫຼານນ້ອຍ. ໝານ້ອຍ. ຫຼານນ້ອຍລະບໍ່ສຳພາດ ຊິເອີ້ນວ່າໝານ້ອຍຊີ້. ໄປ ມານີ້ ບາງທີເຂົາເຈົ້າຂຶ້ນໄປຊັ້ນສອງ. ນັກສຳພາດຈະໃຫ້ໄປຂຶ້ນພູຜາຢູ່ຄົນດຽວເລີຍໄປ. ມາ ພວກເຮົາໄປທາງຫຼັງຈຶ່ງອ້ອມມາ. ອ້ອມ ອ້ອມເອງແລ້ວກັນເດ້. ເຂົາເຈົ້າຄຸຍບອກເນາະ ມັນຈະມີຫຍັງເດ້. ຮະ? ບໍ່ແມ່ນ. ເຂົ້າໄປຂໍເລກເດີ. ໄມ້ ໃຫຍ່ໆເດ້ນີ້ ມີສອງຕົ້ນ. ໄມ້ອີ່ຫຍັງບໍ່ຮູ້ຊື່ ຕົວນັ້ນ. ມັນເກີດເອງນະ ສະໄໝແຕ່ກ່ອນນະ. ນັ້ນລະ ເພາະວ່າມັນຕ້ອງຍາວປະມານນີ້ນະ ຕໍ່ໄປແລ້ວມັນຍາວຮອດນູ້ນເລີຍ. ພາເດີນຂຶ້ນຕົ້ນໄມ້ຂໍພອນຊື້ເລກ. ຂໍພອນໃຫ້ໄດ້ຫຼາຍໆເດີ. ຖ້າໄດ້ເງິນຫຼາຍກໍປານດຽວ ຖືກເລກ. ເດີ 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 ເດີ. ປ້າເຮັດຫຍັງຢູ່ຕົ້ນໄມ້? ຜີບ້າ ພວກຜີບ້າທັງຫຼາຍ. ໜຶ່ງ ສອງ ສາມ. ພວກນີ້ມັນຊິຂຶ້ນດາວອັງຄານໃນພວກນີ້ນະ. ພວກຜີບ້າທັງຫຼາຍ. ໂອ້ຍ ຕາຍແລ້ວ. ນີ້ລອງມາໄຂເບິ່ງແມ່. ເອີ ໄປ ມາໄຂເບິ່ງ. ໄຂໄດ້ແມ່. ໂອ້ຍ ມີແມງ ມີຕະຕໍ້ ມີຕະຕໍ້ຢູ່ນີ້ນະ ນີ້ນະ. ໂອ້ ແມ່ນ. ໂອ້ຍ ເກືອບໄປເມື່ອກີ້ນີ້. ເກືອບໂດນຕະຕໍ້ຕັດ. ອັນນີ້ແກລ້ງກັນກັບແກລ້ງແຂນ. ຮູ້ສຶກທີ່ເປັນກຽດໄດ້ມາຊົມ. 2 ບາດກໍໄດ້. One, two, three. ໂອ້ ງາມໆ ສອງຄົນນີ້. ກໍຂຶ້ນບໍ່ໄດ້ເມືອແລ້ວ. ກຽມອອກເມືອແລ້ວນີ້. ຂຶ້ນບໍ່ໄດ້ເປັນຊັ້ນສອງ ຊັ້ນສາມ ຊັ້ນໜຶ່ງ ຊັ້ນສອງເນາະ. ກັບກ່ອນ. ພື້ນຕັກກະໂຫຼດສະໄໝຕະກີ້ບາດນີ້ ຄັກຢູ່ເດ້ເນາະ. ເປັນດີໆແດ່ເຂົາວ່າເຮືອນເຈົ້າຊີວິດ. ເຮືອນເຈົ້າຊີວິດ ຫຼືວ່າເຮືອນພະລາຊະວັງອົງສຸດທ້າຍ. ໂອ້ ຕາຢ້ານແທ້ວະ ສິວເວີຍ. ມີອ້າຍນ້ອງທະຫານມາຢູ່ເຝົ້າເດີນີ້. ລຸງແຈ້ງ ລຸງແຈ້ງຢູ່ລຸ່ມເດີ. ມືດໆ. ດຽວນີ້ກໍແມ່ນວິສະວະກອນນີ້ເຂົາກໍ ເກົ່າແລ້ວນີ້ ຫ້ອງນ້ຳ. ໂອ້ ມີອ່າງອາບນ້ຳ ສະໄໝຕະກີ້ຄັກເລີຍ ອ່າງອາບນ້ຳ. ກັບຫາງໜູເອະ ປູພື້ນໂດຍໄມ້ເດີ. ພະລາຊະວັງເກົ່າ ໃນເມືອງລ່ອງແຈ້ງ. ໄປບ່ອນເພິ່ນໄປກໍໄປແລ້ວມຶງເນາະ. ຢ່າຊະ ເອີຍ ຕິມ ທາງນອກນັ້ນກໍປູກຕັກກະໂຫຼອີ່ຫຍັງບໍ່ຮູ້ຈັກ ຫາກໍເຫັນ. ເດີນບຸນອີກ.